ບົດທີ 7 ຈັບລົມ ຫຼື ເປັນລົມ. ນິຍາມ, ຈັບລົມ ຫຼື ເປັນລົມ ແມ່ນການເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດ, ຍ້ອນເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິ່ນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ຂາດອາກາດ, ຂາດນ້ຳ ແລະ ໄດ້ຮັບຂ່າວຮ້າຍແຮງ. ອາການ, ເບື້ອງຕົ້ນຄົນເຈັບຈະເລີ່ມຫາວ, ສີໜ້າຈືດເຂົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດຕາລາຍ ແລະ ການເສຍສະຕິເລີ່ມເກີດຂຶ້ນ. ການປິ່ນປົວ ແລະ ປ້ອງກັນ, ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ ຫຼືວ່ານັ່ງຢ່ອງຍໍ, ໃຫ້ເອົາຫົວກົ້ມລະຫວ່າງກາງຫົວເຂົ່າທັງສອງເບື້ອງ, ເອົາຄົນເຈັບນອນຢູ່ໃນຮົ່ມ, ແກ້ເສື້ອຜ້າອອກໃຫ້, ຖ້າຢູ່ໃນເຮືອນຕ້ອງໄຂປະຕູອອກເພື່ອໃຫ້ອາກາດເຂົ້າ. ເອົາຜ້າຈຸບນ້ຳເຊັດຕົນຕົວຂອງຄົນເຈັບ. ເວລາຄົນເຈັບຮູ້ເມື່ອຄີງແລ້ວ ໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ດື່ມຫຼາຍໆເທື່ອ, ເທື່ອລະໜ້ອຍ.